າບທັກທາຍສະບາຍດີພີ່ນ້ອງ. ນີ້ບັນຍາກາດຕອນເຊົ້າໆແດ່ເນາະ ມີໂອກາດໄດ້ມາຢາມສວນເນາະ. ມື້ນີ້ມີແນວມາແບ່ງປັນນີ້ແຫຼະເນາະພີ່ນ້ອງເນາະ ເພາະວ່າມີໝູ່ເພື່ອນເນາະ ຖາມເຂົ້າມາວ່າ ເຮົາປູກກາເຟນີ້ເນາະ ກາເຟກາງນີ້ເນາະ ໄລຍະຫ່າງຂອງແຖວກັບຖັນມັນນີ້ເນາະ ວ່າສ່ຳໃດພໍດີເນາະ. ນີ້ກ່ອນອື່ນເຮົາຕ້ອງຮູ້ກ່ອນເນາະວ່າ ເຮົາປູກນີ້ ເຮົາຊິປ່ອຍບໍ່ເນາະ ຫຼືວ່າເຮົາຊິຕອນເນາະ ຄວາມໝາຍວ່າເດັດຍອດຫັ້ນແຫຼະ. ຖ້າວ່າເຮົາຊິຕອນນີ້ກະປູກຫ່າງໆແດ່ພີ່ນ້ອງ ປະມານ 3 ແມັດເນາະ 3 ແມັດຄູນ 3 ແມັດເນາະ. ອັນນີ້ຕາມຊາວສວນເຮົາເຮັດເດີພີ່ນ້ອງເດີ. ແຕ່ວ່າຄັນສຳລັບບໍລິສັດນີ້ເຂົາຈະເຮັດກວ້າງເນາະ ປະມານ 3 ແມັດ 5 ຫາ 4 ແມັດ ຄັນເປັນຂອງບໍລິສັດ. ສຳລັບກາເຟກາງເນາະ ຫຼືວ່າໂຣບັສຕາ ເຂົາຈະປູກໃຫ້ຫ່າງໆເນາະ ຫຼັງຈາກນັ້ນເຂົາຈະຕອນ ຫຼືວ່າເດັດຍອດ ຕອນແລ້ວມັນຈະຂະຫຍາຍອອກເນາະ ສ່ຳ 4 ແມັດນີ້ 4 ແມັດຄູນ 4 ແມັດນີ້ ມັນຈະຈອດກັນເນາະພີ່ນ້ອງ ມັນເຫຼືອປະມານໜ້ອຍໜຶ່ງຊື່ໆ ທີ່ເຮົາຈະໄດ້ຍ່າງ. ແຕ່ວ່າຖ້າເຮົາປ່ອຍເນາະ ສຳລັບປ່ອຍນີ້ ປ່ອຍມັນຈະເປັນຄືກາເຟເຮົານີ້ແຫຼະເນາະ ຄືກາເຟຂ້າພະເຈົ້າເອງ. ປ່ອຍນີ້ ປູກສ່ຳ 2 ແມັດ 5 ພີ່ນ້ອງ 2 ແມັດ 5 ຄູນ 2 ແມັດ 5 ພໍດີເນາະ ພໍດີກັບເຮົາບໍລິບັດຮັກສາງ່າຍເນາະ ສອງມາກະບໍ່ເປືອງເນື້ອທີ່ປານໃດ ເພາະວ່າເຮົາເຮັດ ສຳລັບຊາວສວນເຮົາເຮັດນີ້ ສ່ວນຫຼາຍເຮົາຈະບໍ່ໄດ້ເນັ້ນໄປທາງຫຼັກການ ຫຼືວ່າວິຊາການຫຼາຍເນາະ. ເພາະວ່າຖ້າເຮົາເຮັດຕາມວິຊາການແທ້ໆ ສ່ວນຫຼາຍເຮົາເອົາບໍ່ລອດເນາະພີ່ນ້ອງເນາະ ເພາະວ່າມັນຕ້ອງໄດ້ໃຊ້ທຶນຫຼາຍເນາະ ບໍ່ຈັກຝຸ່ນເນາະ ການຕົກແຕ່ງ ການສີດບຳດອກບຳລຸງ ໂອ້ຍ ມັນຫຼາຍຢ່າງເນາະ. ສະນັ້ນແຫຼະ ຖ້າເຮົາຢາກເຮັດສວນນີ້ແມ່ນໃຫ້ເລີ່ມເຮັດສ່ຳທ່າແຮງເນາະພີ່ນ້ອງເນາະ ຢ່າຊິໄປຄົ້ນຄວ້າຫຼາຍກ່ຽວກັບອັນນັ້ນນະ ຄູ່ໝໍ້ຄູ່ມືທີ່ເຮົາຈະເຮັດເນາະ ເພາະວ່າຄັນເຮົາຊິໄປວົນນຳຫຼັກການຂອງມັນແທ້ໆຫັ້ນ ເຮົາຊິທໍ້ພີ່ນ້ອງ ເພາະວ່າມັນຕ້ອງໄດ້ໃຊ້ທຶນຫຼາຍ ຄ່ອຍເຮັດ ຄ່ອຍເປັນຄ່ອຍໄປເນາະພີ່ນ້ອງເນາະ. ປະມານນັ້ນເນາະພີ່ນ້ອງເນາະ. ສຳລັບໄລຍະຫ່າງນີ້ພໍດີ ຖ້າວ່າເປັນກາເຟປ່ອຍປະມານ 2 ແມັດ 5 ຄູນ 2 ແມັດ 5 ເນາະ ເຮົາຕັດຫຍ້າກໍງ່າຍເນາະ ແລ້ວກໍບໍ່ເປືອງເນື້ອທີ່ ປະມານນັ້ນເນາະພີ່ນ້ອງເນາະ.